ໄປເບິ່ງກັນທີ່ພິທີເປີດໂຄງການ ແລະ ປະຊາສຳພັນຂອງໂຄງການສ້າງຄວາມເຂັ້ມແຂງວຽກງານຂຶ້ນທະບຽນອອກໃບຕາດິນຢ່າງເປັນລະບົບ ຢູ່ທີ່ເມືອງສຸຂຸມາ. ໃນວັນທີ 4 ພຶດສະພານີ້ ຢູ່ທີ່ສະໂມສອນຂອງເມືອງສຸຂຸມາ ໄດ້ມີພິທີເປີດໂຄງການ ແລະ ປະຊາສຳພັນຂອງໂຄງການສ້າງຄວາມເຂັ້ມແຂງວຽກງານຂຶ້ນທະບຽນອອກໃບຕາດິນຢ່າງເປັນລະບົບ ພາຍໃຕ້ການເປັນປະທານຂອງທ່ານ ພອນພິລຸນ ນໍລະສິນ ຮອງເລຂາພັກເມືອງ, ປະທານຄະນະກຳມະການປົກຄອງເມືອງ, ທ່ານ ຄິດລາໄຊ ກອກມີລາ ຮອງຫົວໜ້າກົມຄຸ້ມຄອງ ແລະ ພັດທະນາທີ່ດິນ ກະຊວງກະສິກຳ ແລະ ສິ່ງແວດລ້ອມ, ທ່ານປະລິນຍາເອກ ນາງ ດວງມະນີ ຫຼວງມະນີ ຮອງຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງຈຳປາສັກ, ທ່ານ ພອນ ພຽນພັກ ຫົວໜ້າຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງສຸຂຸມາ, ມີປະທານຄະນະກຳມະການປົກຄອງຫ້າຕາແສງ, ພະນັກງານວິຊາການຈາກສູນກາງ, ຈາກແຂວງ ແລະ ເມືອງ, ຫ້ອງການທີ່ກ່ຽວຂ້ອງຂອງເມືອງ ພ້ອມດ້ວຍບ້ານເປົ້າໝາຍເຂົ້າຮ່ວມ. ເຊິ່ງໃນພິທີ ທ່ານ ພອນພິລຸນ ນໍລະສິນ ຮອງເລຂາພັກເມືອງ, ປະທານຄະນະກຳມະການປົກຄອງເມືອງ ກໍໄດ້ກ່າວເປີດພິທີ ພ້ອມທັງໄດ້ຍົກໃຫ້ເຫັນສະພາບການຄຸ້ມຄອງທີ່ດິນພາຍໃນເມືອງສຸຂຸມາ ໃນໄລຍະທີ່ຜ່ານມາ ແມ່ນໄດ້ສຳເລັດການຈັດສັນທີ່ດິນຂັ້ນຈຸລະພາກ, ການຈັດຕັ້ງປະຕິບັດການຂຶ້ນທະບຽນອອກໃບຕາດິນຜ່ານມາ. ຫ້ອງການກະສິກຳ ແລະ ສິ່ງແວດລ້ອມໄດ້ອອກໃບຕາດິນຈຳນວນໜຶ່ງ, ເຊິ່ງກວມເອົາ 40 ສ່ວນຮ້ອຍຂອງຈຳນວນຕອນດິນທັງໝົດໃນທົ່ວເມືອງ. ສະນັ້ນ, ການຄຸ້ມຄອງ ແລະ ບໍລິຫານທີ່ດິນຢູ່ພາຍໃນເມືອງສຸຂຸມາມີປະສິດທິຜົນສູງ, ຕ້ອງເລັ່ງໃສ່ການຂຶ້ນທະບຽນອອກໃບຕາດິນໃຫ້ສຳເລັດໃນທົ່ວເມືອງ ເພື່ອປ້ອງກັນການບຸກລຸກ ແລະ ຈັບຈອງ, ສວຍໂອກາດເອົາທີ່ດິນຂອງລັດ ແລະ ທີ່ດິນປ່າໄມ້ມາເປັນທີ່ດິນສ່ວນບຸກຄົນ. ຜ່ານມາຍັງມີການຊື້ຂາຍ ແລກປ່ຽນທີ່ດິນແບບບໍ່ຖືກຕ້ອງ, ມີຄະດີຄວາມກ່ຽວກັບທີ່ດິນນັບມື້ນັບຫຼາຍຂຶ້ນ. ການຈັດແບ່ງປະເພດທີ່ດິນ ແລະ ການຫັນປ່ຽນທີ່ດິນຍັງບໍ່ທັນໄດ້ປະຕິບັດຕາມກົດໝາຍຢ່າງເຂັ້ມງວດ. ຈາກນັ້ນ, ຜູ້ເຂົ້າຮ່ວມຍັງໄດ້ສົນທະນາແລກປ່ຽນຄຳຄິດຄຳເຫັນຢ່າງກົງໄປກົງມາ ກັບຂັ້ນຕອນປະກອບເອກະສານ ແລະ ການຈຳແນກປະເພດທີ່ດິນ ທີ່ສາມາດອອກໃບຕາດິນໄດ້ຕາມກົດໝາຍ ເພື່ອສ້າງຄວາມເຂົ້າໃຈທີ່ເອກະພາບກັນລະຫວ່າງພາກສ່ວນຈັດຕັ້ງປະຕິບັດ ແລະ ປະຊາຊົນເຈົ້າຂອງທີ່ດິນ.